ໃນເວລາເຮົາສ້າງຕັ້ງທຸລະກິດນະ ມັນມີຄ່າໃຊ້ຈ່າຍເນາະທີ່ເກີດຂຶ້ນ ເຊັ່ນວ່າຄ່າຈົດທະບຽນ, ຄ່າແລ່ນເອກະສານ, ຄ່າຊິບປິ້ງ ຫຼືວ່າຄ່າຂຽນປະກອບຟອມອື່ນໆເນາະ ທີ່ວ່າເຮົາໄດ້ຈ່າຍໄປໃນ ເພື່ອໄດ້ມາເຊິ່ງທະບຽນ ແລ້ວກະໃບອະນຸຍາດ ແລ້ວກະເຂົ້າລະບຽບການ ແລະ ໃບຕ່າງໆທີ່ກ່ຽວຂ້ອງຫັ້ນນະ ເຮົາສາມາດລົງໄດ້ຈ່າຍໄດ້ບໍ່ເນາະ ໃນສ່ວນນີ້ນະ? ອັນທີ່ຈິງແລ້ວເນາະ ໃນທາງປະຕິບັດໂດຍຫຼັກການແລ້ວນະ ເຮົາສາມາດນຳມາລົງເປັນລາຍຈ່າຍໄດ້ ກໍຕໍ່ເມື່ອເນາະ ຂໍ້ເອກະສານ ຫຼືວ່າຂໍ້ມູນ ຫຼືວ່າຄ່າໃຊ້ຈ່າຍດັ່ງກ່າວນະ ມີຫຼັກຖານເນາະ ມີຫຼັກຖານພຽງພໍ ເຊັ່ນ ມີການໂອນເງິນ ມີຄ່າບໍລິການ ກໍໝາຍຄວາມຕ້ອງຂໍໃບເກັບເງິນອາກອນເນາະ ແລະ ການອື່ນທີ່ກ່ຽວຂ້ອງ ໝາຍຄວາມມີບິນ ມີເອກະສານຄັກແນ່ນະ ໃນການໃຊ້ຈ່າຍ. ໂຕນີ້ນີ້ເຮົາສາມາດລວບລວມເນາະ ອອກມາເປັນຄ່າໃຊ້ຈ່າຍໃນການສ້າງຕັ້ງເນາະ ສ້າງຕັ້ງກິດຈະການໄດ້. ຖ້າສົມມຸດວ່າໂຄງການ ຫຼືວ່າຄ່າໃຊ້ຈ່າຍມັນສູງເນາະ ໃນການແລ່ນປະກອບເອກະສານເລື່ອງທະບຽນ ແລະ ໃບອະນຸຍາດຕ່າງໆນະ ມັນສູງ ເຮົາກໍສາມາດລົງເປັນຊັບສອງທີ່ໄດ້ເນາະ ເຊິ່ງໃນທາງກົດໝາຍອາກອນລາຍໄດ້ແລ້ວ ເພິ່ນກໍສາມາດໃຫ້ຫັກໄດ້ 2 ປີ ຫັກເປັນຄ່າລິຫຽນນະ ເພາະວ່າມູນຄ່າມັນສູງເນາະ ເພື່ອຊິສ້າງຕັ້ງບາງກິດຈະການ ມັນກໍຕ້ອງໄດ້ໃຊ້ຈ່າຍພໍສົມຄວນຫັ້ນນະ ໃນຊ່ວງສ້າງຕັ້ງ. ສະນັ້ນໂດຍລວມແລ້ວເນາະ ຖ້າວ່າເຮົາມີເອກະສານຫຼັກຖານ ແລະ ກະການຈ່າຍເງິນທີ່ຖືກຕ້ອງ ນັບຕັ້ງແຕ່ຊ່ວງກະກຽມ ເຊັ່ນ ສົມມຸດວ່າເຮົາໃຊ້ຊິບປິ້ງເນາະ ຫຼືວ່າໃຊ້ທີ່ປຶກສາໃນການແລ່ນເອກະສານໃຫ້ໃນເບື້ອງຕົ້ນນະ ຄັນເປັນນິຕິບຸກຄົນເນາະ ເຮົາກໍສາມາດຂໍໃບເກັບເງິນອາກອນໄວ້ເລີຍເນາະ ເພື່ອເປັນຫຼັກຖານໃນການບັນທຶກບັນຊີ ແລ້ວກະເປັນລາຍຈ່າຍຂອງກິດຈະການເນາະ ກິດຈະການ. ແຕ່ຖ້າເປັນລາຍຈ່າຍໂດຍທີ່ບໍ່ກ່ຽວຂ້ອງເນາະ ເຊັ່ນວ່າລາຍຈ່າຍອື່ນໆ ແຕ່ວ່າຍັງມາທ້ອນໂຮມເປັນຄ່າໃຊ້ຈ່າຍການສ້າງຕັ້ງ ອັນນີ້ບໍ່ໄດ້ເດີເນາະ. ສະນັ້ນໃນຫຼັກການກໍຄື ຖ້າລາຍຈ່າຍໃດທີ່ຕິດພັນກັບການສ້າງຕັ້ງວິສາຫະກິດເນາະ ແມ່ນສາມາດນຳມາເປັນພື້ນຖານໃນການຕິດບັນຊີໄດ້. ແຕ່ທີ່ສຳຄັນເນາະ ເພື່ອໃຫ້ເປັນລາຍຈ່າຍທາງອາກອນໄດ້ນຳຫັ້ນນະ ຕ້ອງມີເອກະສານຫຼັກຖານທີ່ຖືກຕ້ອງຕາມລະບຽບການ ເຊັ່ນ ມີໃບເກັບເງິນອາກອນ ຖ້າເປັນລາຍຈ່າຍບຸກຄົນກໍມີຄ່າຫັກອາກອນລາຍໄດ້ເວລາຈ່າຍໄວ້ເນາະ ເພື່ອວ່າໃຫ້ໄດ້ແຈ້ງເສຍອາກອນຄັກແນ່. ສະນັ້ນພວກນີ້ນີ້ເຮົາສາມາດລົງເປັນລາຍຈ່າຍທາງບັນຊີລະອາກອນໄດ້ເນາະ. ແຕ່ບັດນີ້ ຂະນະດຽວກັນເນາະ ກໍເຫັນວ່າຫຼາຍໆຫົວໜ່ວຍນະ ເວລາສ້າງຕັ້ງວິສາຫະກິດນະ ລາຍຈ່າຍໃນສ່ວນນີ້ຫັ້ນນະ ບໍ່ເຫັນວ່າເອົາມາລົງເດ້ເນາະ. ຫຼາຍບໍລິສັດທີ່ອາຈານເຄີຍເຫັນ ກໍເພິ່ນກໍບໍ່ມາລົງເປັນລາຍຈ່າຍ ເຊັ່ນ ຄ່າຈົດທະບຽນສ້າງຕັ້ງ ຄ່າທຳນຽມໂນ່ນນັ້ນນີ້ ກໍຖືວ່າແລ້ວໄປເລີຍເດ້ ເປັນລາຍຈ່າຍບຸກຄົນຂອງເຈົ້າຂອງ ແລ້ວເອົາເງິນເຂົ້າບໍລິສັດກໍເຕັມອັດຕາ ແລ້ວກໍດຳເນີນໄປ. ຖາມວ່າແບບນັ້ນໄດ້ບໍ່? ກໍໄດ້ເນາະ ໄດ້ຄືກັນ. ແຕ່ວ່າຖ້າວ່າເຮົາຢາກເອົາມາລົງເປັນລາຍຈ່າຍທາງກິດຈະການເນາະ ເພາະວ່າອັນນີ້ກໍແມ່ນເນື້ອໃນຂອງການສ້າງຕັ້ງທຸລະກິດເດ້. ຖ້າມີຄ່າຫຸ້ນເນາະ ມີການລົງເງິນກັນໃນເບື້ອງຕົ້ນ ແລ້ວກໍໄປດຳເນີນເອກະສົງເອກະສານຕ່າງໆ ມັນຖືກຕ້ອງ ອັນນີ້ນີ້ອາຈານແນະນຳວ່າໃຫ້ມາລົງເປັນລາຍຈ່າຍໃນການສ້າງຕັ້ງກິດຈະການໄດ້ເດີເນາະ. ຕົວນີ້ຄິດວ່າ ເພາະວ່າມັນຈະເປັນສ້າງຄວາມຍຸຕິທຳເນາະ ໃຫ້ທັງຄ່າຫຸ້ນ ແລ້ວກໍທັງເບື້ອງວິຊາການ ເລື່ອງລະບຽບການ ກໍສາມາດຈັດຕັ້ງປະຕິບັດໄດ້. ໂອເຄເນາະ ມີແຕ່ວ່າພະຍາຍາມເກັບເອກະສານຫຼັກຖານເນາະ ໃຫ້ຄົບຖ້ວນເນາະ ເພື່ອເປັນພື້ນຖານໃນການລົງບັນຊີ.